ບັນຍາກາດໃນການຈັດພິທີໂຮມຊຸມນຸມຢູ່ທາງແຂວງຄຳມ່ວນ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ຢູ່ທີ່ຫໍປະຊຸມແຫ່ງຊາດຂອງນະຄອນຫຼວງວຽງຈັນ ຖືວ່າຮັບຊົມວິດີໂອຜ່ານທາງໄກນັ້ນເອງ. ໄປຕິດຕາມຮັບຊົມພ້ອມກັນ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 22 ມີນາ 2025 ທີ່ຜ່ານມານີ້ ຢູ່ທີ່ສະໂມສອນຂອງແຂວງຄຳມ່ວນ, ເປັນກຽດເຂົ້າຮ່ວມໂດຍສະຫາຍ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ, ມີບັນດາສະຫາຍໃນຄະນະປະຈຳພັກແຂວງ, ກຳມະການພັກແຂວງ, ພະແນກການ, ອະດີດການນຳຂອງແຂວງ, ເມືອງ, ອົງການຈັດຕັ້ງສັງຄົມ, ຕາງໜ້າຊັ້ນຄົນ, ນັກຮຽນ, ນັກສຶກສາ, ປັນຍາຊົນເຂົ້າຮ່ວມ. ໃນພິທີໄດ້ຮັບຊົມວິດີໂອສາລະຄະດີເລື່ອງ 70 ປີ ພາຍໃຕ້ການນຳພາຂອງພັກ, ຮັບຟັງການກ່າວສຸນທອນພົດຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ທີ່ໄດ້ຍົກໃຫ້ເຫັນມູນເຊື້ອແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ 70 ປີ ແຫ່ງການນຳພາຊີ້ນຳ ນັບແຕ່ໄລຍະເຮັດການປະຕິວັດຊາດປະຊາທິປະໄຕ 1955 ຫາ 1975 ແລະ ໄລຍະນຳພາປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແຕ່ປີ 1975 ຈົນເຖິງປັດຈຸບັນ. ໃນໂອກາດທີ່ແຂວງຄຳມ່ວນໄດ້ຮ່ວມໂຮມຊຸມນຸມໃຫຍ່ໃນຄັ້ງນີ້ ກໍເປັນການເຊື່ອມຊຶມມູນເຊື້ອທາດແທ້ການປະຕິວັດຂອງພັກ ໃຫ້ແກ່ພະນັກງານການນຳ, ພະນັກງານຫຼັກແຫຼ່ງຂອງແຂວງຄຳມ່ວນ ຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ມີຄວາມໜັກແໜ້ນເຂັ້ມແຂງ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ຍຶດໝັ້ນສືບຕໍ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໃຫ້ກ້າວຂຶ້ນສູ່ສັງຄົມນິຍົມຢ່າງບໍ່ຢຸດຢັ້ງ, ທັງເພື່ອເຊີດຊູກຽດບົດບາດອິດທິພົນຂອງພັກໃຫ້ສູງເດັ່ນຂຶ້ນ, ຕິດພັນກັບການຈົດຈຳລ້ຳລຶກຜົນງານອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ແລະ ການນຳຮຸ່ນຕ່າງໆຂອງພັກລັດເຮົາ, ເພື່ອພ້ອມກັນຕັ້ງໜ້າສຶກສາຮ່ຳຮຽນ, ເພີ່ມທະວີຄວາມເປັນແບບຢ່າງ, ນຳໜ້າຍົກສູງຄວາມຮັບຜິດຊອບ, ເສີມຂະຫຍາຍມານະຈິດປະຕິວັດ, ບຸກບືນສູ້ຊົນເຮັດສຳເລັດເປັນຢ່າງດີໜ້າທີ່ວຽກງານທີ່ພັກລັດ ແລະ ປະຊາຊົນມອບໝາຍໃຫ້. ພາຍຫຼັງສຳເລັດພິທີໂຮມຊຸມນຸມເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີແລ້ວ ຜ່ານທາງວິດີໂອທາງໄກສິ້ນສຸດລົງ ດ້ວຍບັນຍາກາດອັນຄຶກຄື້ນ ເຕັມໄປດ້ວຍເນື້ອໃນຄວາມໝາຍຄວາມສຳຄັນ ເພື່ອເປັນການຈັດຕັ້ງປະຕິບັດແຜນການກະກຽມສະເຫຼີມສະຫຼອງສອງວັນສຳຄັນຂອງພັກຂອງຊາດ ກໍຄື ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ເພື່ອເປັນທິດໃນການສືບຕໍ່ຈັດຕັ້ງປະຕິບັດແຜນການສະເຫຼີມສະຫຼອງວັນສຳຄັນດັ່ງກ່າວ. ສະຫາຍ ວັນໄຊ ພອງສະຫວັນ ຍັງໄດ້ມີຄຳເຫັນເນັ້ນໃຫ້ຄະນະພັກ, ຄະນະນຳ, ຄະນະຮັບຜິດຊອບສະເຫຼີມສະຫຼອງສາມວັນປະຫວັດສາດ ສືບຕໍ່ຊີ້ນຳໃນການຜັນຂະຫຍາຍເນື້ອໃນສຸນທອນພົດຂອງສະຫາຍເລຂາທິການໃຫຍ່ຢູ່ບັນດາພະແນກການເມືອງໃຫ້ກວ້າງຂວາງ ແລະ ເລິກເຊິ່ງ. ພ້ອມກັນນັ້ນ, ໃຫ້ສືບຕໍ່ຈັດຕັ້ງມອບຫຼຽນລະນຶກ 70 ປີ ວັນສ້າງຕັ້ງພັກ ໃຫ້ບັນດາເປົ້າໝາຍຕ່າງໆທີ່ໄດ້ຮັບໃຫ້ທົ່ວເຖິງ. ເອົາໃຈໃສ່ໃນການສືບຕໍ່ໂຄສະນາໃຫ້ພະນັກງານສະມາຊິກພັກ, ປະຊາຊົນບັນດາເຜົ່າໃນທົ່ວແຂວງຄຳມ່ວນ ມີຄວາມຮັບຮູ້ເຂົ້າໃຈເຖິງມູນເຊື້ອອັນດີງາມ ແລະ ຄວາມປີຊາສາມາດການນຳພາຂອງພັກຕະຫຼອດໄລຍະ 70 ປີ.